າເສຍເຫຼັກຫັ້ນເດ້ ແຫຼມຫັ້ນ. ສະບາຍດີເດີ ສະບາຍດີຕອນແລງເນາະ. ມື້ນີ້ວ່າຊິໄປເບິ່ງບ່ອນຊິເບັດ ແຕ່ວ່າພະຍາຍາມເທຄານອັນນີ້ແລ້ວເນາະ. ຕົ້ນຕານພໍດີຢູ່ ກໍເລີຍໃຫ້ຍົກນີ້ຊ່ວຍ. ເທຄານກໍຊິແລ້ວແລ້ວລະ ຕອນນີ້ນີ້ກໍໄດ້. ຄ່ອຍເດ້. ໂອ້ ເອົາອັນນັ້ນມາຢາດູ ໄດ້ຕີນນະຕາ. ຂອງຫຼາຍທີ່ເປັນຄົນເບັດ. ອີກກະທາດຽວ. ເອົາເສຍເຫຼັກຫັ້ນເດ້ ແຫຼມຫັ້ນ. ບໍ່ໄປຢຽບມັນດອກນະ ສ່ວນຫຼາຍຢຽບໂຕໄມ້ໃຫຍ່ໆນີ້. ມື້ນີ້ນີ້ກໍພະຍາຍາມເທຄານໂດຍສະເພາະເລີຍ ຄລິບເຮັດຄລິບແລ້ວ ແລ້ວລະວ່າຊິໄປອັນນັ້ນຢູ່ ເຫັນໄປກັບຕົ້ນຕານມື້ນີ້ ໄປຊື້ເຄື່ອງລະ ໂອ້ໂທ້ ເຫັນຜູ້ໃດກໍຈັບຄັນເບັດໄປເຕັມ ກໍເລີຍວ່າ ເອີ ດຽວຊິໄປເບິ່ງລາດລາວກ່ອນຊະດອກ ກໍເລີຍຟ້າວເຮັດວຽກນີ້. ທ່າເຮືອພຸ້ນຫວາ? ປ້າ ແມ່ນຫວາ? ທ່ານໄປອັນນັ້ນ ທ່ານວ່າໄປ ທ່າເຮືອບໍ່? ຊິໄປເບິ່ງ ທ່ານມີຢູ່. ອັນນີ້ເຂົາເອົາໄປຊິເບັດຢູ່ໜອງກໍມີ. ພໍ່ຢາກກິນ. ຮະ? ພໍ່ຢາກກິນ. ອໍ ເອີ ພໍ່ນະ. ຮະ? ຢູ່ເປົານີ້ປະສົມຮຽບຮ້ອຍແລ້ວ ຕັກອອກຊິ. ນີ້ນະ ເຫຼືອແຕ່ເອົາຫີນໃສ່ໜ້ອຍໜຶ່ງກໍແລ້ວລະ. ຍັງ ພໍຍັງໜ້ອຍໜຶ່ງ. ຄານນ້ອຍເນາະ ຄານບໍ່ໃຫຍ່ເດ້. ເຮຍ ເຮຍ. ຍ້ອນແສງຂະໜາດ ໝົດຫວາ? ເບັດເບິດເລີຍ. ແລະ ເຮົາເທໂຕະກະລຸ້ນນີ້ໄປເລີຍ ລວກລົງໝົດເລີຍ. ໄດ້ຢູ່ຄູ່ໜຶ່ງລະປູນ. ໝົດລະປູນ. ໄດ້ຄູ່ໜຶ່ງ. ພໍກັບປະສົມໃໝ່. ໜ້າຈະເກືອບແລ້ວ. ອ່ະ ດຽວພະຍາຍາມເທຄານກ່ອນເນາະ. ໄປເບິ່ງລາດລາວ. ສົມບູນໄວ້ຮຽບຮ້ອຍ ສະບາຍເລີຍບັດນີ້. ເຮັດຄລິບແລ້ວເຫຼືອຄລິບ. ຍ້າຍມັນບໍ່? ເອົາທີ່ຮູບ ຍ້າຍມັນກ່ອນ. ຢາກຮູ້ມັນຊິພໍຫຼືບໍ່ພໍ. ໂອ້ຍ ໂອ້ຍ ຄືບໍ່ເບິ່ງກ່ອນ. ຕາຍຍອດເລີຍເນາະ. ຢຽບກະເບື້ອງພື້ນກ່ອນດູ. ຢຽບບໍ່ຖືກເນາະ. ຕັກກັບເພິ່ນບໍ່ຊັ້ນນະ? ລົງເພິ່ນເຮັດມາ ລົງປູນເພິ່ນເນາະ. ຕາມເສັດແລ້ວພີ່ນະ ລຸງເນາະ. ບໍ່ໄດ້ ລົງມາກໍບໍ່ລົງ ມັນກະຢູ່ເທິງມັນວຽກເບົາກວ່າ. ໄປຢຽບແຊມໃໝ່ອີກເດ້. ໄມ້ຊື້ນ້ອຍອີກກາຍ ໂຕ້ຍມາໄດ້ຢູ່ ລຸດມານຳບໍ່ໄດ້ຢູ່. ກະເພິ່ນໄປຄົນດຽວເນາະ. ໄປບໍ່ໄດ້ລະລົງ ມັນກໍໄປເລີຍ. ໄປເບິ່ງເອື້ອຍລານະທຸກຄົນເນາະ ລາວກຳລັງຊິເຮັດພາຂວັນ. ໄປໃສ? ໄປໃສ? ໄປອັນນ້ຳພຸ້ນ. ອໍ ອໍ ປາໂທ້ ເອົາໂຕະກໍມາເຮັດພາຂວັນ ໂຕະມາເຮັດໝາກເບັງນຳ ເຮັດເອົາເລີຍເນາະ. ມີເທົ່າໃດກໍກິນເທົ່ານັ້ນ ກິນໝົດແລ້ວກໍເຊົາ ບໍ່ໄດ້ກິນໃຫ້ ກິນໝົດແລ້ວກໍເຊົາ. ໄປ ເມືອກ່ອນແລ້ວລະບັດນີ້ນະ. ແລ້ວແລ້ວແມ່ນບໍ່ນີ້? ແລ້ວລະເດ້. ອ້າວ ອຸດສ່າກຳລັງມາພໍດີແລ້ວປັບ. ແລ້ວລະປັບ ເຮັດຕັ້ງແຕ່ເຊົ້າພຸ້ນນະ. ແຍກຍ້າຍ ຫາກໍແລ້ວວຽກຄືກັນທາງນັ້ນ. ເຊົ້າມື້ຕໍ່ມາແລ້ວທຸກຄົນເນາະ ຕອນນີ້ໂຕຍຕື່ນມາກະເມື່ອຍໆເພຍໆທຸກຄົນເນາະ. ເມື່ອຄືນນີ້ໂອໂຕ້ກະລຸກເປັນບາດ ລຸກລະລຸກດົນລະໄຫ້ແດ່ ເລີຍຍັງເມື່ອຍໆ. ເບິ່ງໂຕນີ້ນີ້ ພໍ່ສົດແກະແບບອອກອັນໜຶ່ງລະ ເຫັນບໍ່? ນີ້ ໜ້າຈະກຽມກໍ່ຂຶ້ນອີກຕິເບາະ ກະຊິໄດ້ແກະແບບທັງເບິດນີ້ແຫຼະ. ຊິໄດ້ແກະແບບເລີຍທຸກຄົນ ຂຶ້ນຈ້ຳໆເລີຍຕິ. ກັບແບບ ຂີ້ຕ້ອນ ຂີ້ຕ້ອນ. ແກະແບບເລີຍທຸກຄົນ ຕື່ນມາແລ້ວກະແກະເລີຍ ແກະແລ້ວກະບາງທີກະອາດຈະໄດ້ກໍ່. ເອົາຫົວນີ້ອອກຊະເດ້ ຄັນບໍ່ເກາະນະ ຫົວເຫຼັກເທິງໆນີ້ນະ. ຢູ່ບໍ່? ເອີ ແກະໝົດແລ້ວບໍ່? ຈັບອັນນີ້ໄວ້ນະ ຈັບກ່ອງກໍໄດ້. ທຸກຄົນ ຮຽບຮ້ອຍແລ້ວເນາະ. ອັນນີ້ກໍຄືຄານຂອງເຮົາ ບໍ່ໄດ້ໃຫຍ່ແຮງກໍທຸກຄົນ ເພາະວ່າເປັນຄານອິດບລັອກເນາະ ຄານອິດບລັອກ. ຮຽບຮ້ອຍເຂົ້າໄປລະ ເອົາອອກໄດ້ເລີຍ. ຕົວເຮົາຢາມື້ວານນີ້ເນາະ. ໃສ່ເຫຼັກເສີມເຂົ້າໄປລະ ຮຽບຮ້ອຍລະ ບໍ່ມີບັນຫານະທຸກຄົນ. ມີແຕ່ພວກຍ່ອຍໆ ໃສ່ພວກບານປະຕູ ພວກຢ້ຽມ ພວກນີ້ກໍຕ້ອງໄດ້ແປງໃໝ່ເນາະ. ອັນນີ້ກໍຕ້ອງໄດ້ແກະອີກ ແກະດ້ານນີ້ນຳ. ດຽວໂຕຍແກະແບບກ່ອນທຸກຄົນ. ຕອນນີ້ເທຄານແລ້ວເບິດລະທຸກຄົນເນາະ ອ້ອມແອ້ມເນາະ. ບັດນີ້ກໍມີແຕ່ກໍ່ຢ່າງດຽວເລີຍ ກໍຄິດວ່າໄວເດ້ທຸກຄົນ. ບັດນີ້ມີແຕ່ປະສົມປູນແລ້ວກໍກໍ່ ປະສົມປູນແລ້ວກໍກໍ່ ສະບາຍໆນະທຸກຄົນ. ເທຄານກໍບໍ່ໄດ້ເທລະບັດນີ້. ດຽວຊິມາຄິດໄລ່ຕຶກຕອງເບິ່ງດີໆວ່າເຮົາຊິເອົາຫຼຸດອັນນີ້ປະມານເທົ່າໃດ. ໂຕຍຄິດວ່າຊິເອົາຫຼຸດປະມານຈັກສອງກ້ອນ ແລ້ວຊິໃສ່ປ່ອງແສງກັບປ່ອງອາກາດ. ສອງກ້ອນນີ້ຊິຫຼາຍໂພດບໍ່ວະ? ຫຼືວ່າເອົາກ້ອນໜຶ່ງຊະ. ປ່ອງແສງປ່ອງອາກາດຢູ່ປະມານເທິງເນາະພໍ່ເນາະ. ປ່ອງແສງປ່ອງອາກາດນີ້ກໍ່ໃຫ້ມັນໄຫຼຫຼຸດຈັກກ້ອນໜຶ່ງເນາະ. ເອີ ຮະ ມັນມີປ່ອງແສງກັບປ່ອງລົມນີ້ເດ້ ບລັອກປ່ອງລົມເດ້. ຈັກສອງກ້ອນນີ້ ຫຼືວ່າກ້ອນໜຶ່ງ? ຮະ? ຄວາມໝາຍ ເອົາລົງຈັກຄືເນາະ ສອງກ້ອນ ແລ້ວກະມີເຫັນປ່ອງແສງ ແລ້ວກະບລັອກອັນປ່ອງລົມຊີ້ນະ. ໄວ້ສ່ຳນີ້ນະ. ຫຼາຍແທ້ວະ. ຕ່ຳໂພດບໍ່? ເບິ່ງເຮືອນຄົນອື່ນ ເຮືອນຄົນອື່ນບໍ່ໃສ່. ໄອ້ຕິງຊິເອົາລົດນັ້ນລະ ຂັບລົດອັນນີ້ຕ້ອງເກັ່ງອີ່ຫຼີຄົນ. ນີ້ທຸກຄົນ ແຈ່ມບໍ່? ຄັກເດ້ນີ້ ກໍ່ຂຶ້ນໄປແລ້ວກໍອັດ ກໍ່ຂຶ້ນໄປແລ້ວອັດ. ມື້ນີ້ນີ້ແຫຼະທຸກຄົນເນາະ ມັນຊິກໍ່ແລ້ວຈົນຈຳ. ຮະ? ປະສົມປູນຕໍ່ນະ. ຄລິບຊ່ວງນີ້ກໍບໍ່ມີຫຍັງຫຼາຍທຸກຄົນເນາະ ເປັນຄລິບກະສະໄຕແບບນີ້ແຫຼະ ເຮັດຮ້ານເນາະ. ບໍ່ຮູ້ຊິໄດ້ໄປໃສ ຊ່ວງນີ້ກຳລັງມີວຽກເຮັດຮ້ານ. ເອົາປູນກ່ອນ. ເມື່ອກີ້ຍ່າງຊອກລໍ້ຢູ່ບໍ່ເຫັນ ມີຕົ້ນຕານມາໄວ້ພີ້ລະ. ບລັອກອັນນີ້ສຳຄັນເດ້. ງານ. ແຂງວະ. ເຮັດວຽກຢ່າງດຽວ. ສາມຮອບ ຈົບ. ເຮັດອັນນີ້ຕ້ອງຄ່ອຍໆເຮັດກ່ອນ ເຮັດລະໃສ່ນ້ຳຫຼາຍປາດຽວລະແມ່ນອ່ອນເອເລະ ລະແມ່ນເຮັດຫຍັງກະຍາກລະບາດນີ້. ພະຍາຍາມໝັກແຕ່ຟາກດຽວກ່ອນ ໃຫ້ນ້ຳຊຶມນີ້ເນາະ ເລັ່ງຊຶມ. ເຮົາຄົນແນວລະເຄິ່ງທຸກຄົນ ຄົນໝົດບາດດຽວບໍ່ໄດ້ເດັດຂາດອັນນີ້. ເພາະມັນຊິເລະເກີນໄປ ເຮົາກໍມັນຊິບໍ່ສະດວກເນາະ. ຖ້າມັນເລະເກີນໄປ ເຮົາກໍເອົາແຄ່ເອົາແຫ້ງໃສ່. ສ່ຳນີ້ພ້ອມເສີບເລີຍ. ບໍ່ຕອນນີ້? ໂອເຄ. ພໍດີຂະໜາດນະ. ພຸ້ນ ຊິໄດ້ເລັ່ງພຽກບໍ່ພໍ່? ບັດໃສ່ປ່ອງຫັ້ນນະ ກໍ່ໃຫ້ມັນຊ້ຳໆກັນໝົດ ມັນຊື່ໆກັນ ມັນຈຶ່ງງາມ. ນີ້ກະມາກໍ່ຕໍ່ຂຶ້ນເນາະທຸກຄົນເນາະ. ດຽວເບິ່ງຫົວສົດກ່ອນໜ້ອຍໜຶ່ງ ຕົວຊິລົງ ເພາະວ່າຄລິບນີ້ເປັນຄລິບທີ່ຖ່າຍຕອນນີ້ ແລ້ວກະຊິລົງເລີຍເນາະທຸກຄົນເນາະ. ດຽວຝາກຖ້າທຸກຄົນຕິດຕາມເລື້ອຍໆເນາະ. ຊ່ວງນີ້ກະພະຍາຍາມເຮັດຮ້ານໃຫ້ມັນແລ້ວໄວໆ. ນີ້ກຳລັງເລັ່ງຢູ່ເລີຍທຸກຄົນ. ອັນນີ້ພໍ່ສົດເຮັດບ່ອນນັ່ງຫຍັງລຽບຮ້ອຍລະ ເຮັດແຕ່ເຊົ້າພຸ້ນນະ. ໄດ້ຍິນສຽງຕຶງຕັງຕຶງຕັງແຕ່ເຊົ້າພຸ້ນ. ແມ່ນກຳລັງເຮັດອັນນີ້ນີ້. ເຮັດບ່ອນຢືນ ເຮັດມ້ານະທຸກຄົນເນາະ ເຮັດມ້າສຳລັບຊິກໍ່ເຕີມເຂົ້າໄປ. ມື້ນີ້ນີ້ຕັ້ງເປົ້າໝາຍນະທຸກຄົນເນາະ ສາມຫ້ອງນີ້ກໍຄືຊິກະວ່າຊິໃຫ້ມັນແລ້ວ ແຕ່ວ່າບໍ່ຮູ້ວ່າມັນຊິແລ້ວຕາມເປົ້າບໍ່ ກໍຊິພະຍາຍາມນະທຸກຄົນ. ໂອ້ ຖົງມືເວີເດ້ ຖົງມື ໂຊຖົງມືໃຫ້ພໍ່ສົດກ່ອນ. ພໍໄດ້ມາຖ່າຍຢູ່ມຸມເທິງອັນນີ້ຄືວ່າຄັກເດ້. ທີ່ຈິງມັນກໍມີໂຕໝ່ອງຊິຕໍ່ຫົວເສົານີ້ເປັນຂີດຫົວມັນເນາະທຸກຄົນເນາະ. ເບິ່ງກ່ອນ ພໍ່ ພໍ່ ອັນນີ້ນີ້ເພິ່ນວ່າກໍ່ນະ ກໍ່ບລັອກຂຶ້ນຫັ້ນນະ ໂຕຕໍ່ຫົວເສົານີ້ບລັອກໜຶ່ງ ແລ້ວກໍເຊີເລີຍ ເຊີນະ ໂຕປ່ອງລົມ ປ່ອງແສງນະ ກໍ່ຈາກຫົວເສົາໂຕນີ້ຂຶ້ນບລັອກໜຶ່ງ ກໍຊິພໍດີ. ທຸກຄົນເນາະ ມື້ນີ້ນີ້ກະເອົາພຽງສ່ຳນີ້ກ່ອນ ຝາກຕິດຕາມຕອນຕໍ່ໄປທຸກຄົນ. ເຮົາກະຊິກໍ່ໄປເລື້ອຍໆນີ້ແຫຼະເນາະ ມີແຕ່ວ່າຖ້າຕິດຕາມຜົນງານວ່າໝົດມື້ມື້ນີ້ຊິໄດ້ຮອດໃສເນາະ. ແຕ່ກະບໍ່ຮູ້ວ່າຊິມີເວລາໝົດມື້ບໍ່ ເພາະວ່າຕົ້ນຕານຢາກໃຫ້ພາໄປຊື້ໄມ້ຊື້ນັ້ນຊື້ນີ້ອີກ. ໂອ້ ຫຼາຍແນວຢູ່ນະທຸກຄົນ. ໄວ້ເຈີກັນຄລິບໜ້າເດີ.